ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ເປັນແນວໃດນໍພີ່ນ້ອງກັບອາກາດເນາະ? ອາກາດຢູ່ບ້ານທ່ານເດ້ເປັນແນວໃດເນາະ? ດຽວນີ້ຢູ່ເມືອງລາວອາກາດກໍເລີ່ມສີເຢັນໆແລ້ວພີ່ນ້ອງເນາະ. ຢູ່ເທັກຊັສກໍຮ້ອນໆໜາວໆເນາະ. ແມ່ນ ແມ່ນ ແມ່ນ. ດຽວນີ້ກໍ 78 ດີກຣີມື້ນີ້. ແມ່ນ. ມື້ອື່ນກໍ 78 ດີກຣີ. ໂອ້ຍ ຮ້ອນເນາະ. ສ່ຳອາກາດສະປຣິງໂລດ. ແມ່ນ ເປີດພັດລົມນອນແລ້ວພີ່ນ້ອງ ຄັນເປີດແອກໍໜາວໂພດ. ແລະ ອີກຢ່າງໜຶ່ງເຮົາເຫັນຂ່າວເນາະ ຢູ່ແຖວໂຊນຢູໂຣບ ຢູ່ແຖວອອກໄປທາງແຖວຝຣັ່ງເນາະ ເຫັນນ້ຳກ້ອນລົງເນາະ ສະໂນລົງ. ຜູ້ໃດພີ່ນ້ອງລາວເຮົາຢູ່ແຖວຝຣັ່ງ ແຖວຢູໂຣບ ກະເດີນທາງດ້ວຍຄວາມປອດໄພເນາະ ເພາະວ່າເຮົາເຫັນນ້ຳກ້ອນ ອັນສະໂນມັນລົງມາແລ້ວ ອາກາດມັນເຢັນ ມັນເປັນໄອສ໌ຢູ່ທາງພື້ນ. ເຮົາວ່າເປັນແບລັກໄອສ໌. ແມ່ນໆ ມັນອາດຈະເຮັດໃຫ້ເກີດອຸບັດຕິເຫດໄດ້ ຖ້າຫາກວ່າເຮົາອອກບ້ານໄປເຮັດວຽກເຮັດງານ. ໂອ້ ຄັນມັນມາເທັກຊັສນີ້ ແມ່ບ້ານກໍໂຊກດີແລ້ວເນາະ ນອນຕຸ້ມຜ້າຢູ່ບ້ານ. ໄດ້ຢູ່ບ້ານ ບໍ່ໄດ້ໄປທຳງານລະ. ແມ່ນ ໆ. ແຕ່ມື້ນີ້ສອງຄົນເຮົາກໍຊິມີເລື່ອງມາແຈ້ງພີ່ນ້ອງເນາະ ກ່ຽວກັບ ໜຶ່ງ ກ່ຽວກັບ US Passport ສອງ ກ່ຽວກັບບັດຂຽວ. ແມ່ນ. ກ່ອນອື່ນເຮົາຕ້ອງໄປຟັງພໍ່ຕູ້ຈິມมี่ເນາະ ພີ່ນ້ອງເນາະ ເພາະວ່າພໍ່ຕູ້ຈິມมี่ເພິ່ນເປັນຜູ້ທີ່ສຶກສາຫາຂໍ້ມູນ ແລ້ວກໍຊ່ອຍພີ່ນ້ອງລາວເຮົາກ່ຽວກັບການຕໍ່ພາສະປອດບໍ ການໄປຂໍຊິຕິເຊັນບໍ ຫຼືວ່າການຂໍຕໍ່ບັດຂຽວບໍເນາະ ເພາະວ່າພໍ່ຕູ້ເພິ່ນກໍໄດ້ໄປສຶກສາຂໍ້ມູນນຳ USCIS ມາໃຫ້ພວກເຮົາໄດ້ຮຽນຮູ້ກົດໝາຍໃໝ່ໆໄປນຳກັນ. ແລ້ວອີກຢ່າງໜຶ່ງ ພໍ່ຕູ້ຈິມมี่ເພິ່ນກໍມີໝູ່ຫຼາຍເນາະ ເຮັດວຽກກ່ຽວກັບລະບຽບກົດໝາຍກ່ຽວກັບເລື່ອງອິມມິເກຣຊັນນີ້ ວົງການຂອງເພິ່ນກໍຖືວ່າກວ້າງຂວາງເນາະ ພີ່ນ້ອງເນາະ. ແຕ່ວ່າໄປເບິ່ງພໍ່ຕູ້ຈິມมี่ກ່ອນ ແລ້ວເຮົາຈຶ່ງມາລົມກັນເນາະ ພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ຊິມາແບ່ງປັນຂ່າວດີໜ້ອຍໜຶ່ງເນາະ ກ່ຽວກັບເລື່ອງກະຊວງຕ່າງປະເທດຂອງອາເມລິກາ ເຂົາເອີ້ນວ່າ State Department ໂອເຄ ປ່ຽນກົດໝາຍໜ້ອຍໜຶ່ງ ກ່ຽວກັບເລື່ອງໄປຕໍ່ພາສປອດອາເມລິກາ ພໍ່ແມ່ພີ່ນ້ອງ. ແຕ່ກີ້ໄປຕໍ່ພາສປອດອາເມລິກາ ຕ້ອງໄປເຮັດຢູ່ Post Office ບາງບ່ອນຕ້ອງໄດ້ນັດເປັນເດືອນ ເຂົາຄ່ອຍມີ opening ໄປຍື່ນ ໄປຕໍ່ພາສປອດ. ແຕ່ວ່າດຽວນີ້ເຂົາເຮັດໃຫ້ງ່າຍຂຶ້ນໜ້ອຍໜຶ່ງ ແປວ່າເຮົາໄປຕໍ່ພາສປອດອາເມລິກາທາງອອນລາຍ ພໍ່ແມ່ພີ່ນ້ອງ ໂອເຄ ບໍ່ຕ້ອງໄປ Post Office ເຂົ້າອອນລາຍເລີຍ ແປວ່າເຂົ້າໄປດາວໂຫຼດແອັບກໍໄດ້ຢູ່ໃນມືຖື ຫຼືວ່າເຂົ້າໄປເວັບໄຊ ເຂົາເອີ້ນວ່າ GOV plus ຕົວບວກ ໂອເຄ ຕົວບວກ ແລະ passport ເຂົ້າໄປແລ້ວໄປເຮັດຕາມ instruction ໂອເຄ ເຮັດຕາມທີ່ເຂົາບອກວ່າ ເທື່ອລະຂັ້ນ ເທື່ອລະຂັ້ນ ເຮັດແນວໃດ ແລ້ວຈ່າຍອອນລາຍ ໂອເຄ ພໍ່ແມ່ພີ່ນ້ອງ ສະດວກ. ຖ້າຜູ້ໃດເຮັດບໍ່ເປັນ ຕ້ອງຫາຄົນ ລູກໆຫຼານໆ ຫຼືວ່າໝູ່ຄູ່ ຫຼືວ່າຄົນເຮັດວຽກນຳກັນ ຫຼືວ່າພີ່ໆນ້ອງໆ ຊ່ອຍໄປຕໍ່ ໂອເຄ apply ອອນລາຍ. ແຕ່ວ່າຈື່ມ້ຽນ ຖ້າເຮັດພາສປອດເຫຼັ້ມໃໝ່ ໂອເຄ ເຮັດອອນລາຍບໍ່ໄດ້. ເພາະວ່າຫຍັງ? ຕອນແລກຂ້າພະເຈົ້າເຫັນໃນເຟສບຸກ ແລ້ວຂ້າພະເຈົ້າບໍ່ໝັ້ນໃຈ ເລີຍໄປ Post Office ຢູ່ເມືອງຂ້າພະເຈົ້າຢູ່ ແລ້ວໄປຖາມໝູ່ຂ້າພະເຈົ້າ ເພິ່ນເປັນຄົນອາເມລິກາ ເພິ່ນເປັນຄົນເຮັດເອກະສານຍື່ນໄປໃຫ້ຄົນທີ່ວ່າຊິເອົາພາສປອດອາເມລິກາ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຢາກແນ່ນອນວ່າແມ່ນຄວາມຈິງບໍ່ ແລ້ວໄປຖາມລາຍລະອຽດ ເພິ່ນກໍວ່າແມ່ນ ດຽວນີ້ໄປຕໍ່ພາສປອດອາເມລິກາອອນລາຍໄດ້ ແຕ່ວ່າຖ້າຊິເຮັດເຫຼັ້ມໃໝ່ນະ ເທື່ອແລກໄປຍື່ນເອົາພາສປອດອາເມລິກາເທື່ອແລກ ເຮັດອອນລາຍບໍ່ໄດ້ ຕ້ອງໄປເຮັດຢູ່ Post Office. ແຕ່ກີ້ບາງຄົນເຂົາໂທມາວ່າ ໂອ້ ເຮັດພາສປອດ ຊິສົ່ງໄປບ່ອນ immigration ບໍ? No, no, no ພໍ່ແມ່ພີ່ນ້ອງ, immigration ແມ່ນພະແນກໜຶ່ງ, ອັນນັ້ນແມ່ນເອົາບັດຂຽວ, ເອົາ work permit ຫຼືວ່າເອົາສັນຊາດ, ແຕ່ວ່າພາສປອດມັນອີກພະແນກໜຶ່ງ, ອັນນີ້ກ່ຽວກັບເລື່ອງ State Department, Secretary of State. ໂອເຄ ອີກພະແນກໜຶ່ງ ສອງພະແນກມັນບໍ່ກ່ຽວກັນ. ເພາະຈັ່ງຊັ້ນ ບໍ່ແມ່ນຊິຍື່ນໄປບ່ອນ immigration ບໍ່ໄດ້, ເຂົາຕີກັບຄືນ, ດີບໍ່ດີເຂົາບໍ່ສົ່ງຄືນເງິນຫັ້ນນະ, ຕ້ອງໄປເຮັດຢູ່ post office. ກ່ອນຊິໄປເຮັດ ບໍ່ແມ່ນວ່າທຸກໆ post office ເຂົາຊິເຮັດພາສປອດ, ບໍ່ແມ່ນ, ຕ້ອງໂທໄປກ່ອນ, ບາງບ່ອນກໍເຮັດ ບາງບ່ອນບໍ່ເຮັດ. ເຂົ້າໃຈບໍ່ພໍ່ແມ່ພີ່ນ້ອງ? ປັດຈຸບັນນີ້ ຄ່າທຳນຽມເຮັດຕໍ່ພາສປອດ ຫຼືວ່າເຮັດພາສປອດໃໝ່ ລາຄາອັນດຽວກັນ 130 ຄ່າທຳນຽມ ແລະ ຄ່າ fee ທຸກຢ່າງ ບວກເຂົ້າມາ 226 ດອນ. ໂອເຄ ພໍ່ແມ່ພີ່ນ້ອງ, ບໍ່ຄືແຕ່ກີ້ 150-60, ດຽວນີ້ມັນຂຶ້ນອີກ, ຂຶ້ນລາຄາ ພໍ່ແມ່ພີ່ນ້ອງ. ເຂົ້າໃຈບໍ່? ຖ້າຜູ້ໃດຍັງບໍ່ເຂົ້າໃຈ ໂທຫາແຫຼະ ພໍ່ຕູ້ຈິມມີແຫຼະ, ຊິໄປຫາໃຜ? ຊິຊ່ອຍເຕັມທີ່. ໂອເຄ ຖ້າຍັງບໍ່ເຂົ້າໃຈລາຍລະອຽດ ພໍ່ແມ່ພີ່ນ້ອງ. ແລ້ວຈື່ມ້ຽນ ມີອີກສິ່ງໜຶ່ງ ຂ້າພະເຈົ້າຊິມາແບ່ງປັນ. ຖ້າຜູ້ໃດອອກຕ່າງປະເທດ, ປະເທດໃດກໍຢ່າ, ຖ້າເປັນໄປໄດ້ໄປຊື້ອັນນີ້ລະ, ເຂົາເອີ້ນວ່າພາສປອດແຖວ ອັນທີ່ວ່າກະເປົາເນາະ, ແບກເນາະ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ໜຶ່ງ ເອົາພາສປອດມ້ຽນຢູ່ໃນນີ້, ເຫັນບໍ່ພໍ່ແມ່ພີ່ນ້ອງ? ມ້ຽນຢູ່ນີ້ເນາະ, ແລ້ວເອົາເງິນສົດກໍມ້ຽນນີ້, ແລ້ວເອົາເຄຣດິດຄາດ ຫຼືວ່າບັດປະຈຳໂຕທີ່ສິ່ງສຳຄັນ ເອົາມ້ຽນນຳກັນນີ້ລະ. ແລະເປັນແນວໃດ? ເຫັນບໍ່ພໍ່ແມ່ພີ່ນ້ອງ? ກໍຫ້ອຍໃນຄໍ, ໂອເຄ, ຫ້ອຍໃນຄໍ ແລ້ວກໍຍັດເຂົ້າໄປເສື້ອທາງໃນ, ເຫັນບໍ່? ບໍ່ມີໃຜເຫັນ, ບໍ່ມີໃຜຊິລັກໄດ້. ບາງຄົນເອົາກະເປົາເງິນເນາະ ມ້ຽນຢູ່ທາງຫຼັງຖົງສົ້ງເນາະ ພໍ່ແມ່ພີ່ນ້ອງ, ຫຼືວ່າຜູ້ຍິງເອົາມ້ຽນຢູ່ໃນກະເປົາຖື, ເປັນແນວໃດ? ບາງຄົນເຂົາດຶງກະເປົາ, ບາງທີເຂົາຈົກກະເປົາຂອງຜູ້ຊາຍ, ຈົກກະເປົາທາງຫຼັງ, ບາງທີຮອດບໍ່ຮູ້ເມື່ອ. ຕອນເສຍມານີ້ ພໍ່ແມ່ພີ່ນ້ອງ ເວນກຳ, ພາສາລາວ ເວນກຳ, ຫຍຸ້ງແລ້ວບາດນີ້ ຊິໄປເຮັດເຫຼັ້ມໃໝ່ ເສຍເງິນອີກ ແມ່ນບໍ່ລະ? ແລະເຄຣດິດຄາດຖືກເຂົາລັກ, ເຂົາໄປເອົາເງິນເພື່ອຊິໄປແຄນເຊິລ ມັນກະຊ້າ. ເງິນສົດເດ ລັກໄປກະຈ່ອຍໄປ. ອັນນີ້ສະໄໝແຕ່ກີ້ຂ້າພະເຈົ້າໄປເມືອງລາວຊື້ອັນລະໂດລາໜຶ່ງ ດອນໜຶ່ງ, ດຽວນີ້ອາດຈະຂຶ້ນໜ້ອຍໜຶ່ງ ແຕ່ວ່າຄຸ້ມຄ່າ, ໂອເຄ, ຄຸ້ມຄ່າ ຕ້ອງຊື້ອັນໜຶ່ງ, ທຸກຄົນຕ້ອງຖືອັນໜຶ່ງ. ອັນນີ້ມ້ຽນທາງໃນເສື້ອທາງໃນນີ້ ຊ້ອນໄວ້ແລ້ວເພື່ອປອດໄພ ພໍ່ແມ່ພີ່ນ້ອງ. ມ້ຽນຢູ່ໃນຕູ້ເຊັບໃນໂຮງແຮມກໍຍັງບໍ່ປອດໄພກ່ອນມ້ຽນຢູ່ຕິດໂຕເຮົາເອງ ຫຼືວ່າໄປຝາກຢູ່ບ່ອນເຄົາເຕີ ບ່ອນທາງໜ້າໂຮງແຮມ ຫຼືວ່າຫຍັງກໍຢ່າ ຍັງບໍ່ປອດໄພ. ໃສ່ໃນໂຕນີ້ມັນບໍ່ຕົກ ບໍ່ເສຍຫາຍ. ເພາະຈັ່ງຊັ້ນ ທຸກຄົນຕ້ອງໄປຊື້ອັນໜຶ່ງ ຕຽມຕອນອອກໄປຕ່າງປະເທດ. ເຂົ້າໃຈບໍ່? ໂອເຄ ຖ້າເຫັນດີຄລິບໂຕນີ້ ຂໍກະລຸນາແບ່ງປັນໃຫ້ຄົນອື່ນຮຽນຮູ້. ສອງມາ ຈື່ມ້ຽນ ຂ້າພະເຈົ້າຢາກໃຫ້ຄົນຄລິກເບິ່ງແລ້ວ ຄລິກໄລ ຄລິກແຊ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ເພາະວ່າພໍ່ຕູ້ຈິມມີມີແຕ່ມາອອກຂ່າວ ລາຍການທີ່ວ່າມີຜົນປະໂຫຍດ ໃຫ້ຄວາມຮູ້ ແລະທຳບຸນນຳກັນອີກ. ເພາະວ່າຫຍັງ? ແຊໄປໃຫ້ຄົນອື່ນຮຽນຮູ້ ເຂົາກະ ແມ່ນບໍ່? ກະຖືວ່າສ້າງບຸນໃຫ້ຕົນເອງ ແລະຄົນອື່ນ. ໂອເຄ ຢ່າລືມ ຂອບໃຈ ພົບກັນໂອກາດໜ້າ ບາຍບາຍ. ສະບາຍດີພໍ່ແມ່ພີ່ນ້ອງ ແລະໝູ່ຄູ່ທີ່ຮັກແພງ. ມື້ນີ້ມີສິ່ງສຳຄັນຊິມາແບ່ງປັນ ຊິມາເຕືອນກະແມ່ນ ສະເພາະຄົນທີ່ວ່າຖືບັດຂຽວເດີ ບໍ່ກ່ຽວວ່າມາທຳນອງອົບພະຍົບ ຫຼືວ່າມາທຳນອງແຕ່ງງານໄດ້ບັດຂຽວ ຫຼືວ່າພໍ່ແມ່ປະກັນລູກ ລູກປະກັນພໍ່ແມ່ ໄດ້ທຳນອງບັດຂຽວກະຢ່າ ໂອເຄ. ເດືອນຜ່ານມາ ເດືອນ 12 ວັນທີ 26 ໝົດ Immigration DHS ແລ້ວເຂົາເອີ້ນວ່າ CBP ແປວ່າ Custom Border Protection ພະແນກ ສອງພະແນກນີ້ ໂອເຄ ເຂົາໄດ້ປ່ຽນກົດອັນໜຶ່ງ. ແຕ່ກີ້ ຄົນຖືບັດຂຽວໄປຕ່າງປະເທດ ເຂົາໃຫ້ເວລາ 6 ເດືອນ. ຖ້າຢາກຢູ່ກາຍ 6 ເດືອນ ຕ້ອງໄດ້ຕໍ່ ເຂົາເອີ້ນວ່າຕ້ອງໄດ້ໄປເຮັດ re-entry permit ແຕ່ວ່າບໍ່ໃຫ້ກາຍປີໜຶ່ງ. ຖ້າກາຍແລ້ວແປວ່າຊິມີບັນຫາ. ດຽວນີ້ກົດມັນເຂັ້ມຂັດຂຶ້ນອີກ ແປມັນໃຫ້ແຕ່ 3 ເດືອນ ພໍ່ແມ່ພີ່ນ້ອງ. ຖ້າກາຍ 3 ເດືອນ ຕອນກັບຄືນມາ ແປວ່າມັນຊິສໍ້ ເຂົາເອີ້ນວ່າ second inspection ເຂົາຊິສອບຖາມ ຕອນຢູ່ເດີ່ນຍົນ. ເພາະຈັ່ງຊັ້ນ ຖ້າເປັນໄປໄດ້ ບໍ່ໃຫ້ຢູ່ກາຍ 3 ເດືອນ. ຖ້າກາຍ 3 ເດືອນຕ້ອງມີເຫດຜົນພຽງພໍ. ສະເພາະກາຍ 6 ເດືອນນີ້ແຮ່ງຊິໜັກຂຶ້ນ. ກາຍປີໜຶ່ງບໍ່ຕ້ອງເວົ້າລະອັນນັ້ນ. ເຂົາມີສິດຍຶດບັດຂຽວຄືນ. ເພາະຈັ່ງຊັ້ນ ພໍ່ຕູ້ຈິມມີ້ຊິແນະນຳ ຊິເຕືອນກະແມ່ນ ຖ້າອອກອາເມລິການະ ໄປຢູ່ບ້ານໃຜກະຢ່າ ໄປເຊົ່າໂຮງແຮມກະຢ່າ ຕ້ອງເກັບ receipt ຕ້ອງມີ receipt ສົມມຸດວ່າຢູ່ໂຮງແຮມເນາະ ຫຼືວ່າໄປທ່ຽວເມືອງຫຍັງກະຢ່າ ຕ້ອງໄດ້ຈົດລົງມາລາຍລະອຽດ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ຖ້າມັນກັບຄືນມາ ບັງເອີນເຂົາສໍ້ ເຂົາຖາມສຳພາດເທື່ອທີສອງ ຖ້າເຮົາມີເອກະສານຫຍັງກະຢ່າ ຢັ້ງຢືນຫຼາຍໜ້ອຍ ເຂົາຮູ້ວ່າເຮົາບໍ່ຕົວະ. ຈຸດປະສົງຫຍັງທີ່ວ່າເຂົາໃຫ້ຢູ່ແຕ່ 3 ເດືອນ? ເພາະວ່າລັດຖະບານອາເມລິກາດຽວນີ້ ສະເພາະພະແນກ Immigration ນຳ CBP ເຂົາຢາກຮູ້ຈັກວ່າຜູ້ຖືບັດຂຽວຫັ້ນນະ ຊິຕັ້ງໃຈວ່າຊິຢູ່ອາເມລິກາບໍ່? ຖ້າຢູ່ຕ່າງປະເທດຫຼາຍ ເຂົາຄິດວ່າເຈົ້າບໍ່ແມ່ນວ່າຕັ້ງໃຈວ່າຊິຢູ່ອາເມລິກາ ຈຸດປະສົງບໍ່ແມ່ນ. ເພາະຈັ່ງຊັ້ນ ດຽວນີ້ກົດໝາຍມັນຢາກບີບ. ໂອເຄ ຖ້າວາງແຜນຊິຢູ່ກາຍ 3 ເດືອນ ຫຼືວ່າ 6 ເດືອນ ດີທີ່ສຸດ ໄປຍື່ນເອົາ re-entry permit ແປວ່າ I-131. ດຽວນີ້ເຂົາໃຫ້ 5 ປີ. ແຕ່ວ່າກໍຍັງຄືເກົ່າ ໄດ້ re-entry permit ກໍຢ່າ ພະຍາຍາມຢ່າສຸຢູ່ກາຍ 3 ຫຼືວ່າ 6 ຖ້າຈຳເປັນແທ້ໆ ສົມມຸດເນາະ ມີພີ່ນ້ອງ ຫຼືວ່າພໍ່ແມ່ ຫຼືວ່າອັນໃດຫັ້ນນະ ເປັນໄຂ້ໜັກ ໂອເຄ ແລະຕ້ອງມີໜັງສືຈາກໝໍຢັ້ງຢືນວ່າ ເຈົ້າແມ່ນພົວພັນນຳຜູ້ເຈັບປ່ວຍ. ຕ້ອງເກັບເອກະສານຢ່າງຕິດໂຕຕະຫຼອດ ພໍ່ແມ່ພີ່ນ້ອງ ບໍ່ໃຫ້ພາດ. ເພາະຈັ່ງຊັ້ນ ນອກຈາກວ່າຄົນທີ່ວ່າ ກໍຄືຂ້າພະເຈົ້າເວົ້າລະ ແຕ່ກີ້ນະ ຖ້າເອົາສັນຊາດ ຕອນສະໄໝແຕ່ກີ້ເນາະ ກ່ອນບັກທຣຳ ປະທານາທິບໍດີທຣຳຂຶ້ນມາ ເລື່ອງກະຈົບໄປ ກໍບໍ່ຕ້ອງຫ່ວງ ບໍ່ຕ້ອງຫຍັງ. ເປັນສັນຊາດແລ້ວ ຢາກໄປຢູ່ຕ່າງປະເທດ ຢາກຢູ່ດົນປານໃດ ຢາກຢູ່ຕະຫຼອດຊາດ ຕະຫຼອດຊີວິດ ຢູ່ເມືອງປະເທດອື່ນ ກໍບໍ່ມີບັນຫາ ພໍ່ແມ່ພີ່ນ້ອງ. ແຕ່ຖືບັດຂຽວດຽວນີ້ມັນໄປຕົກໄປກໍລະນີໜຶ່ງ ບັງເອີນກໍຊ່ວຍຊະ ດຽວນີ້ຢາກເອົາສັນຊາດອາເມລິກາ ດຽວນີ້ລັດຖະບານມັນກໍໂຈະໄປບາດນີ້ ເຮັດຫຍັງບໍ່ໄດ້ ມີແຕ່ລໍຖ້າໄປ. ຖ້າຜູ້ໃດບັດຂຽວໃກ້ຊິໝົດນະ ຕ້ອງໄປຕໍ່ ບໍ່ຕໍ່ນີ້ເຮັງບັງເອີນຖືກຕຳຫຼວດຢຸດບໍ ອະຫຍັງອະຫຍັງ ມີບັນຫາໜັກ. ເພາະຈັ່ງຊັ້ນບໍ່ຕ້ອງລໍຖ້າ. ຖ້າຜູ້ໃດບໍ່ຮູ້ຈັກເຮັດກະໂທຫາພໍ່ຕູ້ຈິມມີແຫຼະ ຊິພະຍາຍາມຊ່ອຍເຕັມທີ່ 479-207-0508. ໂອເຄ ຖ້າຍັງມີຄຳຖາມຫຍັງກະໂທເບີນີ້ລະ ຍິນດີຊ່ອຍສັງຄົມສະເພາະຄົນລາວເຮົາ. ອັນນີ້ລະຄວາມຮັກແພງ ແລະ ສຸດທ້າຍກະກະລຸນາແບ່ງປັນຄລິບໂຕນີ້ໃຫ້ພໍ່ແມ່ພີ່ນ້ອງຄົນລາວຮຽນຮູ້. ຂ້າພະເຈົ້າກະເວົ້າມາຫຼາຍເທື່ອ ຖ້າສົນໃຈລາຍການຂ້າພະເຈົ້າ ມີແຕ່ລາຍການທີ່ວ່າມີຜົນປະໂຫຍດ ກະລຸນາເຂົ້າໄປເຟສບຸກໂຕນີ້ລະ ແລ້ວໄປເຕາະ ໄປຄລິກໂຟໂລ ບໍ່ມີຫຍັງເສຍຫາຍ ມີແຕ່ໄດ້ຜົນປະໂຫຍດ ແມ່ນບໍ່ລະ? ແລ້ວຄລິກໄລ ຄລິກແຊ ອັນນີ້ກະຖືວ່າສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນ ພໍ່ແມ່ພີ່ນ້ອງ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ. ເປັນແນວໃດພີ່ນ້ອງ ຫຼັງຈາກເຮົາໄປຟັງຂ່າວພໍ່ຕູ້ຈິມມີເນາະ ທີ່ເພິ່ນອອກມາອັບເດດ ຖ້າຫາກວ່າຜູ້ໃດມີພາສະປອດຢູ່ແລ້ວ ແລ້ວຕ້ອງ ພາສະປອດເບິດອາຍຸ ແລ້ວຕ້ອງການຕໍ່ພາສະປອດ ກໍຖືວ່າເປັນຂ່າວດີ ທີ່ບໍ່ຕ້ອງໄປຂຽນຟອມ ແລ້ວສົ່ງໄປທາງໄປສະນີ. ດຽວນີ້ເພິ່ນມີຄວາມສະດວກສະບາຍ ກໍຄືການເຮັດອອນລາຍ. ແລ້ວອີກຢ່າງໜຶ່ງ ພາສະປອດຫົວໃໝ່ທີ່ເຮົາຈະໄດ້ມານັ້ນເນາະ ຖືວ່າງາມກ່ອນເກົ່າ ຄັກກ່ອນເກົ່າເນາະ ເພາະວ່າເຮົາໄປຫາກໍເຮັດມາຄືກັນ. ແມ່ນໆ ເຮົາກໍໄດ້ໃຊ້ແລ້ວເນາະ ແມ່ນ ພາສະປອດລຸ້ນໃໝ່. ຕອນເຮົາໄປ ເຮົາກໍໄປເຮັດ ກໍໄປເຮັດຢູ່ອອບຟິດ ຢູ່ຄອດເຮົາສ໌ ສຳລັບເຮົາ ເຮົາເລືອກໄປເຮັດຢູ່ຄອດເຮົາສ໌ ບາງບ່ອນກໍມີຢູ່ໝ່ອງໂພສອອບຟິດເນາະ. ແມ່ນ. ແຕ່ວ່າເຮົາກໍໄປເຮັດມາຮຽບຮ້ອຍແລ້ວ ກໍຄົບອີກ 10 ປີ. ແມ່ນເນາະ. ແລ້ວອີກຢ່າງໜຶ່ງ ສຳລັບຄົນໃດເນາະ ທີ່ມີບັດຂຽວຢູ່ໃນມື ໃຫ້ຄິດໄວ້ວ່າປັດຈຸບັນນີ້ກົດໝາຍມັນປ່ຽນອີກແລ້ວເນາະ ຈາກທີ່ວ່າຖ້າຫາກວ່າໃຜເດີນທາງອອກນອກປະເທດເກີນ 6 ເດືອນ ແຕ່ວ່າບໍ່ໃຫ້ເກີນ 1 ປີ ແມ່ນຕ້ອງການຂໍ re-entry permit ຫຼືວ່າການຂໍຕໍ່ເອກະສານທີ່ວ່າສາມາດເຂົ້າອອກໄດ້ຫຼາຍເທື່ອນັ້ນ ຈາກ 6 ເດືອນ ດຽວນີ້ຫຼຸດເປັນ 3 ເດືອນ. ຖ້າຫາກວ່າໃຜຈະອອກນອກສະຫະລັດອາເມລິກາເນາະ ອອກນອກປະເທດນີ້ເກີນກວ່າ 3 ເດືອນ ແມ່ນທາງ USCIS ເພິ່ນແນະນຳວ່າຕ້ອງມີ re-entry permit ຂໍໄວ້ກ່ອນ ກ່ອນຈະອອກເດີນທາງ ເພື່ອປ້ອງກັນການກັບເຂົ້າມານັ້ນເອງເນາະ. ຖ້າຫາກວ່າຜູ້ໃດ ຊິວ່າຈັ່ງໃດວະ ຄັນຜູ້ໃດບໍ່ປະໝາດກໍໄປຂໍໄວ້, ແຕ່ຖ້າຫາກວ່າຜູ້ໃດຄິດວ່າ ໂອ້ ມັນບໍ່ເປັນຫຍັງດອກ ເຄີຍໄປເຄີຍມາ ບໍ່ເຄີຍມີບັນຫາ, ອັນນີ້ກໍສຸດແລ້ວແຕ່ຊິຕັດສິນໃຈເອົາ ເພາະວ່າທຸກມື້ນີ້ກົດໝາຍມັນປ່ຽນເນາະ, ບໍ່ມີໃຜສາມາດບັງຄັບຕົວເຮົາໄດ້ ນອກຈາກວ່າຕົວເຮົາເອງຈະພິຈາລະນາເອົາເອງ. ຈັກໜ່ອຍວ່າ ໂອ້ຍ ຍ້ອນໄປຟັງຜູ້ນັ້ນວ່າ ຟັງຜູ້ນີ້ວ່າ ຟັງເຂົາວ່າເນາະ. 10 ປາກວ່າບໍ່ທໍ່ຕາເຫັນ 10 ປາກຕາເຫັນບໍ່ທໍ່ມືຄຳເນາະພີ່ນ້ອງ. ສິ່ງທີ່ຜ່ານມາປີກາຍນີ້ 2025 ເຮົາອາດຈະເຄີຍເຮັດ ແລ້ວກໍເຄີຍຜ່ານ ແລ້ວກໍບໍ່ເຄີຍມີບັນຫາ. ນະ ປັດຈຸບັນນີ້ ປີນີ້ ເຮົາຍັງບໍ່ຮູ້ວ່າມັນຊິເກີດຫຍັງຂຶ້ນເນາະ, ແລ້ວເຮົາກໍບໍ່ຮູ້ວ່າຄົນທີ່ອອກໄປແລ້ວ ກັບເຂົ້າມາແລ້ວມີບັນຫາ ເຂົາບໍ່ມາເລົ່າໃຫ້ເຮົາຟັງ. ລໍຕິດຕາມໄປນຳກັນເລື້ອຍໆເນາະ. ແມ່ນໆ ວ່າຊິມີບັນຫາຫຍັງ, ແຕ່ເພາະວ່າເຮົາກໍຮູ້ວ່າຫຼາຍຄົນຢູ່ນີ້ເຂົາເຈົ້າກຳລັງໄປທ່ຽວປະເທດລາວ. ແມ່ນ. ເຮົາລຸ້ນໄປນຳກັນເນາະ. ແມ່ນ. ຕອນເວລາເຂົາເຈົ້າກັບມາ ເຮົາກໍຊິໄປສອບຖາມເພິ່ນວ່າ ເພິ່ນໄປພໍ້ບັນຫາຫຍັງບໍ່ເນາະ ສຳລັບປີ 2026. ໂອເຄເນາະພີ່ນ້ອງ, ສຳລັບຄລິບນີ້ເຮົາກໍຊິຈົບໄວ້ພຽງເທົ່ານີ້, ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.